ໃນຕອນເຊົ້າວັນທີ 6 ກໍລະກົດ 2026 ນີ້, ທ່ານ ບົວສອນ ບຸບຜາວັນ ອະດີດກຳມະການກົມການເມືອງສູນກາງພັກ, ອະດີດນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວພົບປະຢ້ຽມຢາມຊຸກຍູ້ການຈັດຕັ້ງປະຕິບັດວຽກງານຢູ່ທີ່ດ່ານສາກົນມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ. ໃຫ້ກຽດຮ່ວມຕິດຕາມການລົງມາເຄື່ອນໄຫວວຽກງານໃນຄັ້ງນີ້ ມີທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງ, ມີຄະນະຄຸ້ມຄອງດ່ານ, ພະນັກງານຫຼັກແຫຼ່ງຈາກພະແນກການກົມກອງປະຈຳດ່ານແຫ່ງດັ່ງກ່າວເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ຄຳຫຼ້າ ຫຼວງແສງເພັດ ຫົວໜ້າຄະນະຄຸ້ມຄອງດ່ານ ຍັງໄດ້ລາຍງານສະພາບລວມການຈັດຕັ້ງປະຕິບັດວຽກງານໂດຍຫຍໍ້ໃຫ້ກັບທ່ານອະດີດນາຍົກລັດຖະມົນຕີ ພ້ອມດ້ວຍຄະນະໄດ້ຮັບຊາບ. ຂົວມິດຕະພາບລາວ-ໄທແຫ່ງທີ 5 ໄດ້ເປີດນຳໃຊ້ຢ່າງເປັນທາງການ ນັບແຕ່ວັນທີ 27 ທັນວາ 2025 ເປັນຕົ້ນມາ. ປັດຈຸບັນພາຍໃນດ່ານມີບຸກຄະລາກອນທັງໝົດ 108 ຄົນ ປະຈຳຢູ່ສີ່ຂະແໜງການຫຼັກຄື ຂະແໜງບໍລິຫານ, ຂະແໜງຕຳຫຼວດ ຕມ, ຂະແໜງພາສີ ແລະ ຂະແໜງກັກກັນ. ໂດຍໄດ້ປະສານງານຮ່ວມກັນເພື່ອອຳນວຍຄວາມສະດວກໃຫ້ແກ່ການເດີນທາງ ແລະ ການຄ້າຂ້າມແດນ. ໃນນີ້ການຈັດຕັ້ງປະຕິບັດວຽກງານພາສີ, ດ່ານພາສີສາກົນປາກຊັນໄດ້ຮັບຕົວເລກແຜນດັດແກ້ທີ່ພາສີປະຈຳແຂວງມອບໃຫ້ໃນປີ 2026 ເທົ່າກັບ 350 ຕື້ກີບ, ຈັດເກັບລາຍຮັບ 6 ເດືອນໄດ້ທັງໝົດ 300 ກວ່າຕື້ກີບ, ເທົ່າກັບ 86 ກວ່າສ່ວນຮ້ອຍຂອງແຜນການປີ. ລາຍຮັບສ່ວນໃຫຍ່ໄດ້ຈາກການນຳເຂົ້ານ້ຳມັນເຊື້ອໄຟກວມອັດຕາ 88 ກວ່າສ່ວນຮ້ອຍ, ໄດ້ຄຸ້ມຄອງການເຂົ້າອອກເມືອງຂອງປະຊາຊົນ ແລະ ນັກເດີນທາງຈາກ 28 ສັນຊາດ ລວມກວ່າ 110,000 ກວ່າຄົນ. ນອກຈາກນັ້ນຍັງໄດ້ກວດກາສິນຄ້າດ້ານກະສິກຳ, ສັດ, ອາຫານ ແລະ ຢາຕາມມາດຕະຖານ ແລະ ລະບຽບການຢ່າງເຂັ້ມງວດ. ຫຼັງຈາກນັ້ນ, ທ່ານ ຄຳແຫວນ ປັນຍານຸວົງ ຕາງໜ້າອົງການປົກຄອງແຂວງ ຍັງໄດ້ປະກອບຄຳຄິດຄຳເຫັນ ແລະ ຍົກໃຫ້ເຫັນດ້ານດີດ້ານອ່ອນ ແລະ ບັນຫາຕ້ອງໄດ້ແກ້ໄຂໃນຕໍ່ໜ້າ ເພື່ອເຮັດໃຫ້ວຽກງານຄຸ້ມຄອງດ່ານແຫ່ງນີ້ໃຫ້ສອດຄ່ອງກັບແນວທາງນະໂຍບາຍຂອງພັກລັດວາງອອກ. ໂອກາດດັ່ງກ່າວ, ທ່ານອະດີດນາຍົກລັດຖະມົນຕີຍັງໄດ້ກ່າວສະແດງຄວາມຍົກຍໍຊົມເຊີຍມາຍັງຄະນະຮັບຜິດຊອບວຽກງານໃນແຕ່ລະຂັ້ນ ທີ່ໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານຢ່າງມີຜົນສຳເລັດຢ່າງຕັ້ງໜ້າ ແລະ ມີຄວາມຮັບຜິດຊອບສູງ. ພ້ອມດຽວກັນນັ້ນ, ທ່ານຍັງໄດ້ເນັ້ນໃຫ້ທຸກພາກສ່ວນສືບຕໍ່ປະສານງານຢ່າງໃກ້ຊິດ ເພື່ອຍົກສູງປະສິດທິພາບການຄຸ້ມຄອງດ່ານ ແລະ ສ້າງເງື່ອນໄຂອັນດີໃຫ້ແກ່ການຄ້າ, ການລົງທຶນ ແລະ ການທ່ອງທ່ຽວຕາມແນວຊາຍແດນ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ຫຼັງຈາກນັ້ນ, ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງຍັງໄດ້ສືບຕໍ່ນຳພາທ່ຽວຊົມການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆ ພາຍໃນດ່ານສາກົນແຫ່ງດັ່ງກ່າວຕື່ມອີກ.